ສະບາຍດີທຸກທ່ານເນາະ ສະບາຍດີຕອນທ່ຽງ ຕອນນີ້ປະມານ 11 ໂມງຍັງເນາະທຸກຄົນ. ຕອນນີ້ເນາະ ຂຶ້ນມາທັກທາຍສະບາຍດີທ່ານຜູ້ຊົມ ເລື່ອງເລົ່າຂ່າວຄາວໃຫ້ບັນດາທ່ານໄດ້ເບິ່ງໄດ້ຊົມອີກຕາມເຄີຍທຸກຄົນ. ທ້ອງຟ້າອາກາດຢູ່ນະຄອນຫຼວງວຽງຈັນເຮົາມື້ນີ້ກໍຄືທຸກທ່ານເຫັນນີ້ເນາະ ເປັນປະມານນີ້ແຫຼະທຸກຄົນ. ແຕ່ວ່າບໍ່ຮູ້ວ່າຕອນແລງມາຝົນມັນຊິຕົກຫຼືບໍ່ ຫຼືຈັ່ງໃດນະ. ບັນຍາກາດຢູ່ທີ່ນະຄອນຫຼວງວຽງຈັນເຮົາເນາະ ມື້ນີ້ມີຂ່າວຄາວມາເລົ່າໃຫ້ບັນດາທ່ານໄດ້ເບິ່ງໄດ້ຊົມອີກແລ້ວເນາະ. ທາງລົດໄຟບໍທຸກຄົນ ລົດໄຟວຽງຈັນໜອງຄາຍກຳລັງຈະມີເນາະ ແລ້ວກໍກຳລັງຈະມີຂົວຂ້າມນ້ຳຂອງ ໜອງຄາຍມາວຽງຈັນ ວຽງຈັນໄປໜອງຄາຍແຫ່ງທີສອງ ຢູ່ໃກ້ກັບຕົວເກົ່ານີ້ເນາະ ຂົວມິດຕະພາບວຽງຈັນໜອງຄາຍນີ້ ຫ່າງດຽວປະມານ 30 ແມັດ ແມ່ນຫຍັງປະມານນີ້ແຫຼະ. ເພິ່ນກໍລົງຂ່າວລົງຫຍັງຢູ່ເນາະ ທາງເພຈໃຫຍ່ໆຂອງທາງລາວເຮົານະ ຫຼາຍທ່ານໜ້າຈະຮູ້ເນາະ. ສຶກສາອີກບໍ່ດົນເນາະ ອົດໃຈລໍທຸກຄົນ. ຖືວ່າຖ້າເພິ່ນເຮັດໄດ້ນີ້ ໂອ້ ມັນກໍຈະສ້າງແບບ ເຮັດໃຫ້ມີແບບບ່ອນເປັນການອັນນັ້ນອີກນະ ເປັນແບບເພີ່ມການໄປມາຫາສູ່ໃຫ້ມັນສະດວກສະບາຍຂຶ້ນອີກເນາະ ດ້ວຍລົດໄຟເນາະ ລາວຈີນ ແລ້ວກໍເຊື່ອມໄປໃສ່ໄທເນາະ ໄປໃສ່ໜອງຄາຍ. ອັນນີ້ເປັນ ແລ້ວກໍເຂົ້າໄປທາງໄທພຸ້ນແຫຼະ ໜ້າຈະປະມານນັ້ນ. ວຽງຈັນໃຕ້ໄປວຽງຈັນ ໄປໜອງຄາຍເນາະ. ດຽວເຮົາເອົາລາຍລະອຽດຂອງເພຈທີ່ເອົາລົງນັ້ນໄວ້ ຂຶ້ນໄວ້ທາງທ້າຍຄລິບນີ້ໃຫ້ທຸກທ່ານໄດ້ເບິ່ງເນາະ. ຖ້າທ່ານໃດນັ້ນກໍເຂົ້າໄປເບິ່ງຂໍ້ມູນຢູ່ທາງເພຈໂທລະໂຄ່ງບໍ ຫຼືວ່າ FM ບໍ ເປັນເພຈທາງການຂອງລາວເຮົາເນາະ ຈະຮູ້ລາຍລະອຽດເພີ່ມຂຶ້ນອີກ. ອັນນີ້ເຮົາກໍມາເລົ່າຄ່າວໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມແບບນັ້ນແຫຼະເນາະ ເປັນສິ່ງທີ່ດີເນາະ ສົ່ງເສີມການຄ້າການຫຍັງໄປກໍວ່າກັນໄປ. ສົ່ງສິນຄ້າໄປລາວ ລາວໄປໄທ ໄທມາລາວ ໄປຈີນ ມາຫຍັງຕ່າງໆ ກໍວ່າກັນໄປ ມາຫຍັງປະມານນີ້ຫັ້ນນະ. ໂອ້ ແດດເລີ່ມມາແລ້ວເດ້ບັດນີ້. ດຽວຍ່າງພາເບິ່ງ ໂອ້ ແສບຕາ. ຂົວມິດຕະພາບໄທລາວແຫ່ງທີສອງເນາະ. ແຕ່ວ່າມັນມີຢູ່ທາງນັ້ນກໍມີເນາະ ທາງອຸດົມ ອັນນີ້ເຮົາເວົ້າມັນຢູ່ເປັນວຽງຈັນໜອງຄາຍເດ້ທຸກຄົນ ເປັນແຫ່ງທີສອງຂອງວຽງຈັນໜອງຄາຍ. ແຕ່ວ່າຢູ່ບໍລິຄຳໄຊບໍ ຢູ່ທາງນັ້ນກໍມີລະ. ອັນນີ້ເປັນຂົວມິດຕະພາບວຽງຈັນໜອງຄາຍ. ຍ່າງມາເບິ່ງ ສ່ວນເບື້ອງນີ້ ໂອ້ລົມທ່ານຜູ້ຊົມ ຍ່າງມາເບິ່ງທາງເບື້ອງນີ້. ເຮົາຂຶ້ນມານີ້ເປັນລະບຽງຂອງເຂົາເຈົ້ານີ້ແຫຼະ ຂຶ້ນມາຍ່າງເລາະ ເລາະຊົມ. ໂອ້ ຟ້າລົມເວີຍ ຕອນແລງມານີ້ຝົນມັນຊິຕົກຕິນີ້. ຍ່າງມາເບິ່ງເບື້ອງນີ້ ໂຮງແຮມຢາມີ. ໂອ້ ໃກ້ຊິແລ້ວລະ ໂຮງແຮມໂຕນີ້ໃຫຍ່ເນາະ. ບັນຍາກາດຢູ່ທີ່ວຽງຈັນບ້ານເຮົາ ວຽງຈັນໜອງຄາຍ. ນີ້ ມື້ນີ້ທຸກຄົນ ໂອ້ ດຽວຂຶ້ນໄປເບິ່ງກັນ ຊີ້ທິດເໜືອທິດໃຕ້ໃຫ້ທຸກທ່ານໄດ້ເບິ່ງກ່ອນ. ຂຶ້ນໄປເທິງພຸ້ນຊະ ຂຶ້ນໄປທາງນັ້ນພຸ້ນ. ຂ້າມມື້ນີ້ໄດ້ບໍ່? ນີ້ ນີ້ເຮົາຂຶ້ນມາສູງອີກແລ້ວ ຂຶ້ນມາສູງກວ່າເກົ່າທຸກຄົນ. ໂອ້ ແດດຮ້ອນເວີຍ. ດຽວແລ້ວວ່າຊິໃສ່ຄັນຮົ່ມ ຖ້າໃສ່ ຫັ້ນຈະມາຊີ້ຈຸດເດີທຸກຄົນ. ວຽງຈັນໜອງຄາຍຢູ່ທາງນັ້ນ ແຕ່ວ່າປັດຈຸບັນນີ້ລົດມັນຈະມາແຕ່ທາງນີ້ເດ້ ມາທາງນີ້ ລົດມາແຕ່ທາງວັງວຽງເນາະ ມາທາງນີ້ ລຽບມານີ້ ແລ້ວກໍໄປເຂດຖະໜົນ 410 ປີຫັ້ນ ແລ້ວກໍລຽບລົງວຽງຈັນໃຕ້ລົງນີ້ ແລ້ວຂ້າມໄປໜອງຄາຍ ກໍຢູ່ຈຸດນີ້ເນາະ. ນີ້ ອັນນີ້ເຮົາຢູ່ໃນເຂດນີ້ ເຮົາຢູ່ໃນເຂດນີ້ ເຂດສະໜາມບິນສາກົນວັດໄຕ. ແຕ່ວ່າລົດໄຟມັນຈະມາແຕ່ທາງນັ້ນ ມາທາງວັງວຽງ ລັດລົງມາໄປພຸ້ນ ວຽງຈັນໃຕ້ ລົງໄປທາງເມືອງໄຊເສດຖາ ສອດໃສ່ພຸ້ນ ໜອງຄາຍຈະຢູ່ທາງນີ້ເນາະ. ນີ້ທຸກຄົນ ເຮົາມາຊີ້ຈຸດໃຫ້ທຸກທ່ານໄດ້ເບິ່ງປະມານນັ້ນແຫຼະ. ໂອ້ ທ້ອງຟ້າມື້ນີ້ເນາະ ເປັນແບບນີ້ເດີ ຢູ່ວຽງຈັນເຮົາ. ເປັນເພິ່ນເລັ່ງໃກ້ລະ ວຽງຈັນໜອງຄາຍ ຂົວມິດຕະພາບໄທລາວ ວຽງຈັນໜອງຄາຍແຫ່ງທີສອງເນາະ. ເປັນການເຊື່ອມລະຫວ່າງທາງລົດໄຟ ລົດໄຟອັນນ່າ ໄທ ລາວ ຈີນເນາະ ເປັນສາມປະເທດທຸກຄົນເນາະ ກໍຈະເຊື່ອມຢູ່ພຸ້ນແຫຼະ ຂ້າມຂົວເນາະ ແລ້ວກໍເຊື່ອມມາໃສ່ລາວເຮົາ ແລ້ວກໍຂ້າມໄປຈີນເນາະ ໄປນີ້ເຊື່ອມໃສ່ຕົວເກົ່າ ເພາະວ່າຕອນປັດຈຸບັນນີ້ມັນມີລົດໄຟລາວຈີນມາແລ້ວເນາະ. ແຕ່ບັດນີ້ຈະເຊື່ອມໄປຕໍ່ເປັນລົດໄຟລາວຈີນໄທ ທ ສາມປະເທດນີ້ແຫຼະ ຄືເປັນສິ່ງທີ່ດ້ານການຂົນສົ່ງສິນຄ້າເນາະ ໄປມາຫາສູ່ສະດວກສະບາຍຫຼາຍຂຶ້ນເລີຍບາດນັ້ນ. ເຊື່ອມໂຍງແບບນີ້ຖືເປັນສິ່ງທີ່ດີເນາະ. ປະມານນີ້ແຫຼະທຸກຄົນ ເຮົາຂຶ້ນມາທັກທາຍທ່ານຜູ້ຊົມນະ ໂອ້ລົມບັນດາທ່ານຜູ້ຊົມເນາະ ເລົ່າຂ່າວຄາວ ອັບເດດບ້ານເມືອງເຮົາໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ເອົາ ປະມານນີ້ຊະທຸກຄົນເນາະ ຍາວຍືດພໍສົມຄວນ. ເອົາ ຂອບໃຈທຸກຄົນ ພົບກັນໃໝ່ ສະບາຍດີ. ລໍຕິດຕາມຮັບຊົມຄລິບຖັດໄປເນາະ ເຮົາຈະໄປຖ່າຍໃສ ອັບເດດຫຍັງ. ເອົາ ສະບາຍດີ.